ບາຍດີ ສະບາຍດີພີ່ນ້ອງ ສູ່ໝ່ອງສູ່ບ່ອນ ສູ່ຄູ່ສູ່ຄົນເນາະ. ມື້ນີ້ມາພົບມາພໍ້ກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາພ້ອມຫຼານຊາຍຕົວແສບ ຊື່ຫຍັງ? ນາວິນ. ນາວິນ ນາວິນຊິພາໄປໃສມື້ນີ້? ພາໄປກົນຈິດລາ. ແມ່ນບໍ່? ກົນແຖວໃດ? ແຖວນີ້ ແຖວນີ້ ແຖວສວນຫຍ້າ ແຖວຂ້າງເຮືອນນີ້ແຫຼະເນາະ ສວນຫຍ້າທີ່ປູກໄວ້ຂ້າງຫຼັງ. ດຽວໄປກົນນຳກັນ ມື້ນີ້ຖືວ່າພໍໄດ້ປົດແລງກັບຫຼານຊາຍເນາະ. ຫົວຫຍອງທ້ອງປຸ້ງສົມຄວນ ເພາະວ່າເຮົາກໍຕື່ນແຕ່ນອນ. ເຮົາມາເລາະເບິ່ງໄຂທີ່ລໍເນາະ ກົນ ອັນນີ້ໜຶ່ງໄຂ ສອງ ສາມ ຫຼານຊາຍຖືກະຖັງ ສາມໄຂ ສີ່ເນາະພີ່ນ້ອງ ສີ່ໄຂ. ອັນນີ້ແຖວກົງຂ້າມເນາະ ກົງຂ້າມບໍລິເວນສວນຫຍ້າ ສວນຫຍ້າທີ່ປູກໄວ້ເນາະ ມັນປີໃໝ່ກຳລັງອອກດອກພີ່ນ້ອງ. ນີ້ເດ້ ມັນກໍໄດ້ແຕ່ສາມສີ່ມື້ເນາະ ມັນກໍເລີ່ມອອກເຫັດໄຂເຫັດຫຍັງ ຖືວ່າຫຼາຍສົມຄວນເນາະ. ດຽວກ່ອນ ທິດກ່ອນນີ້ກໍກົນໄປແລ້ວພີ່ນ້ອງ ກົນໄປແລ້ວເທື່ອໜຶ່ງເນາະ ໃນໄຂທີ່ລໍທີ່ຢູ່ ສອງໄຂ ສາມໄຂ ສີ່ໄຂ. ຊ່ວງນີ້ກໍໄລຍະກຳລັງໄຂ່ເນາະ ສ່ວນຫຼາຍແລ້ວກໍແຕ່ລະໄຂນີ້ກໍຊິຊ້ອນກັນເນາະ ມີຕົວຜູ້ຕົວໜຶ່ງ ຕົວແມ່ຕົວໜຶ່ງ ຫຼາຍແຮງ. ໄປທີ່ລໍສວນຂ້ອຍກໍຕ້ອງໄປຫາໃສ່ກົງໄກ່ ຢູ່ພຸ້ນກໍມີເນາະ. ມາແລ້ວພີ່ນ້ອງ ຄົນທີ່ໜ້າ ອີຫຍັງເກາະ? ພີ່ມາຢືນຢູ່ພີ້ ມາຢືນຢູ່ພີ້ ຫາຊິກົນຈິລໍນີ້. ນີ້ເຖິງແລ້ວ ເຖິງ ເຮົາໃສ່ກະຖັງຕົວນັ້ນ. ໂອ້ ຕົວບັກໃຫຍ່ ຕົວບັກໃຫຍ່ ຫຼານຊາຍວ່າໂຕບັກໃຫຍ່. ໄຂຫຼາຍເນາະ ແຖວສວນນີ້ ບໍລິເວນສວນນີ້ ຄ່ອຍໆກົນ. ກັດຫຍັງ? ມັນກໍກັດແຕ່ເດັກນ້ອຍ ເດັກນ້ອຍຄິດເອີຍ. ນີ້ເຖິງແລ້ວ ເຖິງແລ້ວ ເຖິງແລ້ວ ກະຖັງມາ ຕົວໃຫຍ່ເນາະ. ຕົວໃຫຍ່ເດີ ເອີ ພີ່ນ້ອງ. ກົນນຳຂ້ອຍບໍ່? ເຈົ້າບໍ່ຢາກກົນນຳຂ້ອຍບໍ່? ນາວິນຊິຂົ້ວກິນໄດ້. ນີ້ຊ້ອນສອງ ຊ້ອນສອງ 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 ຊ້ອນສອງພີ່ນ້ອງ. ຊ້ອນສອງໂຕ ເຖິງແລ້ວ ໂຕແມ່ ໂຕແມ່ໃຫຍ່ໆ ໄຂ່ເຕັມທ້ອງ ກຳລັງໄຂ່ເນາະ ກຳລັງໄຂ່. ໂອ້ ໄດ້ຈິລໍຫຼາຍ. ບໍ່ເປັນໃຜວ່າເຈົ້າໃຫ້ຂ້ອຍ ໃຫ້ຂ້ອຍ ທຳໄມ ເອົາໃຫ້ຂ້ອຍເດີ. ເອີ ຊິໃຫ້ດອກຈັກໜ່ອຍ ຄົນເທິງກ່ອນ. ອ້າຍ ສັບ ເອົ້າ ຕົວແມ່ນີ້ ຕົວແມ່ໃຫຍ່ໆ ໄຂ່ເຕັມທ້ອງ. ສັບ ເອົາກັບພີ່ນ້ອງເລີຍ. ກົ້ນ ໂຕບັກໃຫຍ່ ນ້ອງຄ່ອຍກົ້ນປຸບ ໂຕບັກໃຫຍ່ ໂຕບັກໃຫຍ່ ຫຼານວ່າ ມີໄຂ່ຫຼາຍ ເອີ ຈັບ ຈັບ ເອົາໄວ້ ໄວ້ ເອີ ເບິ່ງ ຊ້ອນບໍ່ຈັກ ຊ້ອນບໍ່ຈັກ ຊ່ວງນີ້ຄວາຍ ຫູ ຕື່ນໆເນາະພີ່ນ້ອງ ເພາະວ່າຮອດກະແດດໄດ້ສອງມື້ແລ້ວ ເພິ່ນຂຶ້ນມາຄວັດໄຂ ບໍ່ໄດ້ຊ້ອນ ໄປ ໂອ້ຍ ໄຂ່ມັນເຕັມທ້ອງ ໄຂ່ອອກແລ້ວ. ໄຂ່ເຕັມທ້ອງເລີຍເນາະ ຕົວໃດກໍມີ. ສອງໂຕ ສອງໂຕພີ່ນ້ອງ ເອີ ໂດຍ ມາຂຸດຈິລາ ເຂົ້າບໍ່ໄດ້ເດ້ນຸ່ນ ໄປໄຂປະຕູຮົ້ວໃຫ້ນຸ່ນວ່າ ເອີ ໄປ ເຫັນບໍ່ ນ້ຳ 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 ຖ້ວມແລ້ວ ບໍ່ໄດ້ບັກຫຼາຍ ມີແຕ່ໄຂ່ ມີແຕ່ໂຕໄຂ່ ໂຕແມ່ ມີແຕ່ໂຕແມ່ ມີແຕ່ໂຕແມ່ ມີແຕ່ໂຕແມ່ບໍ ໂຕແມ່ປະນີ້ ເອີ ໂຕແມ່ນີ້ ໂຕແມ່ ໂອ້ ໂຕລູກເດ້ຈ້ະ ຫື ໂຕນີ້ ຕັກປີ ດຽວແລ້ວ ນຸ່ນກໍມາກິນເດີ ໄດ້ຄລິບ ອ້າວ ເປັນກົກປາກໄງ ເອີຍ ຈັບເອົາ ເອີ ມັນລົງຂຸມລະ ຂຸມນະ. ໄດ້ແລ້ວ ເອີ ອໍ ໂຕແມ່ ໄຂ່ຫຼາຍແຮງ ເອີ ນີ້ ນີ້ແນ່ ອຸ້ຍ ອຸ້ຍ ເຫັນແລ້ວ ບໍ່ປັນປ້າກິນໄດ້ບໍ່ຂະໜົມນະ? ບໍ່ປັນ ເມື່ອຍເດ້ນີ້ ໂອ້ຍ ໄປ ປັນປ້າແດ່ຕິ ປ້ອນແດ່ ມືປ້າເປື້ອນ. ຕໍ່ໄປນະ ແຊບບໍ່? ມາແຕ່ໃສລະ? ຫື? ມາແຕ່ຕອນແມ່ຮຽນ ແມ່ນບໍ່? ປ້ອນອີ່ແມ່ ອີ່ແມ່ມັນຢູ່ນາ ມັນບໍ່ໄດ້ຢູ່ເຮືອນ ນ້ຳຖ້ວມລະ ເອົາມາປ້ອນປ້າອີ່ແມ່ ມືປ້າເປື້ອນນີ້ ກິນບໍ່ໄດ້ ປ້ອນ ປ້ອນໄອ້ນາວິນນຳໜຶ່ງ. ຂີ້ປ້ອນຫຼາຍ ອໍ ເອົາ ຂີ້ປ້ອນຫຼາຍ ອື້ບໍ່ ອື້ບໍ່ ມຶງຫຍັງ ຈັກແລ້ວເວີຍ ວີວໍ ວີວໍຢູ່ ວີວໍ ວີວໍ ໂອ້ຍ ຮ້ອນ ວີວໍ ວີວໍ ຫື? ໂອ້ຍ ຮ້ອນ ເພິ່ນມາກິນໄມ້ບໍ? ໂດຍ ເພິ່ນມາກິນໄມ້ ເພິ່ນມາກິນໄມ້ ນີ້ເນາະພີ່ນ້ອງ ເລາະກົ້ນແຖວຂ້າງເຮືອນເນາະ ແຖວສວນຫຍ້າ ກັບຫຼານຊາຍຕົວແສບ. ນີ້ເດ້ ໜ້າຊິໄດ້ຢູ່ປະມານ 50 ຫາ 60 ໂຕເນາະ. ເປັນໄດລະ? ວ້າວ ໄດ້ຫຼາຍໂຕ ຄັກເນາະ. ໂຕໃຫຍ່ໆ ປຸງປີກ ໂຕແມ່ກັນເດ້ ທ້ອງເບະທ້ອງເບັງ ອຶງລຶງອຶງລຶງຢູ່ເນາະ ກຳລັງໄຂ່. ຄ່າ ຫົວລະພາ ປູກທຳມະຊາດ ປູກໄວ້ກິນ ກຳລັງງາມຄັກ. ພີ້ເດ້ ພີ້ ພີ້ ມະເຂືອຕົ້ນໜຶ່ງນີ້ ນີ້ ເກັບໄປ. ເອົາ ບໍ່ແປງ ເອົາເຫັນໜ່ວຍໃຫຍ່ ບໍ່ແປງ. ເອີ ເກັບ ເກັບ. ເອົາ ເຮົາໄດ້ຊັ້ນ. ເອົາ ເຮົາບໍ່ເຫັນແລ້ວ. ຍາດກັນເກັບມະເຂືອ. ເອົາ ເກັບ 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 ເກັບໄວໆ. ພຸ້ນ ໄອ້ນົນກໍເກັບເປັນ ໄອ້ນາວິນເດ້ ເກັບຂ້າງນັ້ນພຸ້ນ. ອຸ້ຍ ເອົາໜ້ອຍສອງອັນ. ໂອ້ຍ ມີສອງອັນ ມີສາມ. ໂອ້ຍ ບໍ່ແປງ ເອົາໜ້ອຍສອງອັນ. ເອົາ ເອົາແປງ. ຕົວນີ້ເອົາໄວ້ ໜ່ວຍນີ້ເອົາໄວ້ເຮັດແນວ. ເຫັນສອງໜ່ວຍ ເອົາໄວ້ເຮັດແນວ. ພຸ້ນເດ້ ພຸ້ນ ນາວິນເກັບເອົາແທນເບິດເທົ່ານັ້ນ. ພວກຕົວແສບ ເຫັນບໍ່? ເອົາໄປ ເອົາໄປໃສ່ຄຸ ໄປໃສ່ຄຸ ໄປໃສ່ ໃສ່ກະຖາງ. ຝາກກົດໄລ ກົດແຊ ກົດກະດິ່ງຕິດຕາມ ເພື່ອເປັນກຳລັງໃຈໃຫ້ສີພູໄພ ສິງວໍລະເດດ ແດ່ກໍແລ້ວກັນເນາະ. ສຳລັບມື້ນີ້ລາພີ່ລານ້ອງໄປກ່ອນ ສະບາຍດີ.